ຕົວນີ້ເປັນເປັດນະ ເປັນເປັດເປັນຫ່ານ ແຕ່ວ່າຕົວນີ້ບໍ່ແມ່ນອັນນັ້ນເດີ. ອັນນີ້ກໍຈາກເຫງົ້າໄມ້ໄຜ່ຄືກັນເນາະ ຈາກເຫງົ້າໄມ້ໄຜ່ ແຕ່ວ່າສາມາດເຮັດໃຫ້ມາເປັນຮູບສັດຮູບອີ່ຫຍັງໄດ້ເນາະ ຖືວ່າສີມືນີ້ບໍ່ທຳມະດາເນາະ ປານີດຫຼາຍເນາະ. ເບິ່ງໆ ອັນນີ້ກໍມີແຄນຄືກັນອີກ ເປັນຮູບມົດ ຮູບແຄນ ຮູບອີ່ຫຍັງມີຄົບເນາະ. ສະບາຍດີເນາະ ດຽວມື້ນີ້ພາມາເບິ່ງເນາະ ເຄື່ອງຄຣາຟຊອບເນາະ ຢູ່ຫ້ອງຄຣາຟຊອບ ເປັນເຄື່ອງຫັດຖະກຳເນາະ ລຸ້ນເກົ່າແກ່ແດ່ ກໍແມ່ນມີແບບຈອກ ແບບເບິ່ງໆ ອັນນີ້ເນາະ ຊອກໃສ່ກາເຟກໍໄດ້ເນາະ. ນີ້ເປັນແບບ ຊິວ່າບໍ່ແມ່ນສະແຕນເລດເດ້ນີ້ເດີ ນີ້ເປັນແບບ ຊິວ່າອີ່ຫຍັງ ໂຍມບໍ່ ໂຍມຫຼືໂດ ອັນນີ້ອີ່ຫຍັງວະ ໝາກໄມ້ ໜ້າຈະເປັນໝາກໄມ້ອີ່ຫຍັງສັກຢ່າງນີ້ແຫຼະ ມັນແຕກອອກເນາະ ແຕ່ວ່າເປັນລວດລາຍເນາະ. ເບິ່ງໆ ເກີບນ້ອຍເນາະ ນີ້ເປັນແກ້ວເດີນີ້ເດີ ຕົວນີ້ເກີບແກ້ວ. ເບິ່ງເຄື່ອງຫັດຖະກຳຫຼາກຫຼາຍປະເພດເນາະ ຈອກກໍມີ ອັນນີ້ເປັນສີມືເຮັດເອງເດ້ນີ້ ແຮນເມດ ແຮນເມດ. ເບິ່ງ ເຮັດເປັນຕັກກະແຕນ ເປັນແຄນ ເປັນຫຍັງ ມີເບິດເນາະ ເຕົາ ມີເຕົາພ້ອມອີກ. ໂອ້ ເປັນແຄນເນາະ ມີກີຕໍກີຕາຄົບເນາະ. ອີ່ຫຍັງວະ ເປັນໄມ້ໄຜ່ນະ ໄມ້ໄຜ່ ແລ້ວກໍໃສ່ເຫຼັກພ້ອມ. ອັນນີ້ໜ້າຈະເປັນອີ່ຫຍັງວະ ໝາກບ້າບໍ່ ຫຼືໃນໝາກແຕ້ສັກຢ່າງນີ້ແຫຼະ ບໍ່ແນ່ໃຈ. ເບິ່ງດ້ານນີ້ກໍມີເນາະ ຕົວນີ້ເປັນເປັດນະ ເປັນເປັດເປັນຫ່ານ ແຕ່ວ່າຕົວນີ້ບໍ່ແມ່ນອັນນັ້ນເດີ. ອັນນີ້ກໍຈາກເຫງົ້າໄມ້ໄຜ່ຄືກັນເນາະ ຈາກເຫງົ້າໄມ້ໄຜ່ ແຕ່ວ່າສາມາດເຮັດໃຫ້ມາເປັນຮູບສັດຮູບອີ່ຫຍັງໄດ້ເນາະ ຖືວ່າສີມືນີ້ບໍ່ທຳມະດາເນາະ ປານີດຫຼາຍເນາະ. ເບິ່ງໆ ອັນນີ້ກໍມີແຄນຄືກັນອີກ ເປັນຮູບມົດ ຮູບແຄນ ຮູບອີ່ຫຍັງມີຄົບເນາະ. ໂອ້ຍ ມີເຂົາຄວາຍເຂົາຫຍັງນຳເນາະ ຖືວ່າບໍ່ທຳມະດາເນາະ. ມີອຸພ້ອມ ອຸໃສ່ນ້ຳເນາະ ເຢັນໆເນາະ. ອັນນີ້ກໍເປັນຄືໝາກໄມ້ເນາະ ແຕ່ບໍ່ຮູ້ວ່າເປັນໝາກອີ່ສັງ ມັນເປັນເປືອກແຫ້ງໆ ອະ ມັນເປັນເປືອກແຫ້ງ ແຕ່ວ່າມັນເຮັດເປັນຮູບສັດເນາະ. ມີໃບວີພ້ອມ ແມ່ນຫຍັງ ໃຫ້ໃບຕານບໍ່ວະ? ຄ້າຍໆຄືໃບຕານເນາະ ແຕ່ບໍ່ຮູ້ແມ່ນອີ່ສັງ. ໂອ້ ມີຄົບ ມີຮູບເດັກ ມີໜ້າກາກພ້ອມອີກ ມີແຂ້ນຳ ແຂ້ນ້ອຍ ແຂ້ນ້ອຍໃສ່ຖົງໄວ້. ນອກຈາກນີ້ກໍມີເຄື່ອງຫັດຖະກຳເນາະ ຫຼາຍຢ່າງເນາະ ເປັນປະເພດແຮນເມດ ທຸກຢ່າງນັ້ນແມ່ນແຮນເມດເບິດເນາະ. ເຮັດດ້ວຍຫວາຍດ້ວຍຫຍັງ. ນີ້ກໍເປັນຖົງ ຖົງນີ້ຖັກເອງເນາະ ຖືວ່າລວດລາຍນີ້ງາມຫຼາຍເນາະ. ດຽວພາມາເບິ່ງອີກຄັ້ງ ເກີບກໍມີເນາະ ເກີບເປັນຊ້າງເນາະ ຄົບວົງຈອນ ເສື້ອ ກະເປົາ ມີໝວກ ມີຫຍັງຄົບເນາະ ເປັນຖົງຝ້າຍຖົງຫຍັງກໍມີ. ຖືວ່າເປັນຫ້ອງຄຣາຟຊອບເນາະ ສູນລວມເຄື່ອງຫັດຖະກອກຫັດຖະກຳທຸກຢ່າງນີ້ເຕັມຢູ່ໃນນີ້ເລີຍເນາະ. ຖືວ່າສາມາດມາເລືອກເບິ່ງເນາະ ຫຼາກຫຼາຍສະໄຕເນາະ ຄົບທຸກຢ່າງແມ່ນແຮນເມດທັງນັ້ນເນາະ. ຈຸດພິເສດປາກົດເຫັນເບິ່ງເດີ ຄືວ່າມີ ແຕ່ກ່ອນມີບາດນຳ ບໍ່ແນ່ໃຈວ່າຍັງຫຼືບໍ່. ໂອ້ ຄົບເນາະ. ກໍຊິປະມານນີ້ເນາະ ສູນລວມປະມານ.